ຕົວສົມຫຍັງເດີ ເຈົ້າຄືຕີ ມາເດີພີ່ນ້ອງ ມາກູ້ຢາງເດີ ນີ້ທາງໄປ ໂຫດຂະໜາດ ຄວາມໂຫດ ນີ້ໆ ເບິ່ງເດີ ສາມແຍກ ຍ່າງນີ້ບໍ່ຍ່າງດີໆນີ້ລົ້ມເດ້ ໂອ້ ຄັກເດ້ ນີ້ ຢູ່ຕິເດີ ເກັບເຜ ເກັບຊູຍັງວ່າຊິເນາະ ສາມສີ່ແຍກເລີຍເດີນີ້ນະ ໃຫ້ຈົບເລີຍ ນູ້ນເນາະ ມາເດີ ກູ້ຢາງເດີ ຕິດຕາມໄປນຳກັນເດີພີ່ນ້ອງ ອັນນີ້ນີ້ທາງແຍກເຂົ້າສວນຊື່ໆເດີ ທາງແຍກເຂົ້າສວນຊື່ໆເດີ ບໍ່ຄ່ອຍມີລົດທ່ຽວເດ້ ຄັນມີລົດຫຼາຍທ່ຽວໄປໆມາໆນີ້ຍັງຮ້າຍກວ່ານີ້ ທາງອັນນີ້ຍັງບໍ່ທັນແມ່ນທາງຫຼວງເທື່ອເດີ ນີ້ ອັນນີ້ແມ່ນທາງຊອຍເຂົ້າ ອັນນ່າ ສວນຊື່ໆເດ້ ລົດນີ້ແທບໄປບໍ່ໄດ້ເລີຍ ລົດນະ ໄປຊ້າກວ່າຄົນຍ່າງອີກ ທາງອັນນີ້ຍັງພຽງເນາະ ໂອ້ ອັນຕະລາຍ ຕິດຕາມໄປນຳກັນເດີ ຈັກໜ້ອຍນີ້ຊິຂຶ້ນໄປທາງຫຼວງ ໃຫ້ເບິ່ງເດີ ທາງຫຼວງທີ່ວ່າເຂົ້າໃນບ້ານ ອັນນີ້ຈະເປັນບ້ານ ອັນນ່າ ອີ່ຫຍັງເກາະ ບ້ານນ້ຳຍິງເດີ ມັນລົງສານນີ້ໂຫດຂະໜາດ ຝົນຕົກກໍບໍ່ໄດ້ຕົກແຮງ ຍ້ອຍໆຢູ່ນີ້ຢູ່ ນີ້ ຄ່ອຍໆ ຝົນຝອຍຊື່ໆເນາະ ພໍດີເຮັດໃຫ້ມັນໝຸ່ນໝົດເລີຍແຫຼະທາງນີ້ນະ ແຕ່ພວກຢູ່ເດີ ໜ້າເຮົາກໍຊິລໍກໍລໍໃຫ້ລໍໜ້າເຊຍໂຊເທຍເຈ ຊິເນາະ ແລ້ວຕໍ່ກໍເກງອງກໍຮະ ຕິດຕາມໄປໃຊ້ເຈເດີ ຕິດຕາມໄປນຳກັນເດີ ຈັກໜ້ອຍນີ້ ໄທຊິພາທຸກຄົນໄປເບິ່ງທາງຫຼວງທາງໃຫຍ່ນະ ທີ່ວ່າມີລົດໃຫຍ່ລົດ ອັນນ່າ ປະກອບທ່ຽວໄປໆມາໆ ແຮງໂຫດກວ່ານີ້ ຄົນຍ່າງຍັງໄວກວ່າລົດຈັກໄປ ເບິ່ງນຳກັນເນາະ ຕິດຕາມນຳກັນ ນີ້ ນີ້ ອັນນີ້ທາງຊອຍເຂົ້າໄປເມື່ອກີ້ເດີ ເອົາເນາະ ກຸຕິ ເອົາເນາະ ຂອນໃຈໝູ່ ວໍ ດຽວເຂົາໄປຕັດນະ ທາງຊອຍ ອັນນີ້ນີ້ ແຍກເຂົ້າໄປສວນອັນນີ້ ອັນນີ້ທາງຫຼວງທາງໃຫຍ່ ນີ້ເບິ່ງສະພາບ ກຳລັງປຽກໆ ມືດໆເລີຍແຫຼະນີ້ນະ ເຫັນບໍ່ ບໍ່ແມ່ນທຳມະດາເດີ ຊຸງຫຢີເອີ ເບິ່ງນຳກັນເດີ ອັນນີ້ເດີ ຈັກໜ້ອຍເຮົາຊິໄປທາງນີ້ ເຮົາຊິໄປທາງນີ້ໄປເນາະ ຕິດຕາມໄປນຳກັນ ທາງນີ້ນີ້ທຳມະດາ ບ່ອນນີ້ທຳມະດາ ມື່ນແຕ່ຍັງບໍ່ໂຫດເນາະ ເບິ່ງນຳກັນ ມື່ນແຕ່ຍັງບໍ່ມູນ ຈັກໜ້ອຍໃຫ້ໄປເບິ່ງທາງທີ່ທັງມູນທັງມືດເດີ ເບິ່ງນຳກັນເນາະ ຕິດຕາມໄປນຳກັນ ກຸຕິເຂົານອນລຸກເຈັນທຸງນາເຈໂຊຢາງເຈນອນເດີ ໃຊ່ເດີ ເກເຊຍຫຢີເດີ ຕິດຕາມເກ ຕອນຕໍ່ໄປເຂົານອນເນາະ ເຂົານອນວ່າເຈເຂົາວ່າທຳມະດານະ ເລີຍໄປເຂົາທັງບລັວທັງເຜນະ ນີ້ ນີ້ເບິ່ງນີ້ເດີ ມີແຕ່ລົດປະກອບອັນນີ້ແຫຼະ ແລ່ນທາງນີ້ ເບິ່ງໃນນີ້ບໍ່ງ່າຍເດ້ ໂຫດເດ້ ໂຫດຂະໜາດເດ້ ອັນຕະລາຍຂະໜາດ ຢູ່ນີ້ທ່າລົດເນາະ ທ່າລົດເຂົາເຈົ້າມາແກະຢາງ ນອນຕໍ່ເຊນະ ນອນເລີຍໂທຢາງ ດຽວນອນຕໍ່ເຊ ທ່າລົດເດີພີ່ນ້ອງ ຖ້າເຂົາເຈົ້າມາແກະຢາງເນາະ ໂອ້ຍ ລົດຈັກແກະບໍ່ໄດ້ແລ້ວ ເອົາໄປບໍ່ໄດ້ແລ້ວ ທາງນີ້ໂຫດໂພດ ນີ້ ລົດຈັກນີ້ຄ່ອຍໆໄປ ຄ່ອຍໆເນາະ ໄປດ້ວຍຕົນເອງເກືອບບໍ່ລອດລະ. ນີ້ໄປສຸດຕໍ່ເນາະ ຈັກໜ້ອຍເດີ ຖ້າລົດໄດ້ແລ້ວເຮົາຊິໄປ ຈະຄ່ອຍຖ່າຍໃຫ້ເບິ່ງເນາະ ທາງໂຫດໆເປັນແນວໃດ. ນີ້ ນີ້ແຫຼະ ອັນນີ້ກໍສ່ວນໜຶ່ງ ລົດອັນນີ້ເປັນຄົນທາງຢູ່ນີ້ ຈະຊິຂຶ້ນໄດ້ບໍ່? ເຕະຕ້ອງແຈ້ງເບິດ ຄົນໄດ້ຂຶ້ນມາ ຂຶ້ນໄດ້ບໍ່? ອັນນີ້ກໍຊິລົງມາ ໄດ້ຂຶ້ນມາບາດນີ້ ລົງມາໄດ້ບາດນີ້. ເຫັນບໍ່? ໂອ້ໂຫນະ ເຮົາໄດ້ກໍຊິຂຶ້ນ ອັນນີ້ກໍລົງ ນີ້ ເຫັນບໍ່? ໂຫດຂະໜາດ ລົດໄປບໍ່ໄດ້ເດີນີ້ ນີ້ ລົງ ຊຸບເອົາ ຍຸເອົາເດີນີ້ນະ ໄປບໍ່ໄດ້ເລີຍ. ຄົນໄດ້ມາແລ້ວບັດນີ້ ພໍ ຈັ່ງພໍ ຈັ່ງ ຈັ່ງ. ມາບໍ່ໄດ້ດອກນີ້ ຄົນໄດ້. ນີ້ ຮອນໄດ້ກໍ ລົດປະກອບມັນຢູ່ເທິງນີ້ ມັນຊິດຶງຮອນໄດ້ຂຶ້ນວ່າຊັ້ນເດ້. ຫາເບິ່ງມັນຊິຂຶ້ນໄດ້ບໍ່? ຊິບໍ່ໃຫ້ໝູນໄດ້ຈັ່ງໃດ ທາງ ເບິ່ງລົດແຕ່ລະຄັນເຮັດ ແລ່ນກໍບໍ່ໄດ້ຄ່ອຍໆເດ້ ບາງຄັນນະ ເຫັນບໍ່? ຄັນມາເທິງນັ້ນບໍ່ໄດ້ຄ່ອຍເດ້. ຄັນນີ້ນີ້ແຮງໄວຂະໜາດ ຄວາມໄວ. ອັນນີ້ກໍຄາຢູ່ລຸ່ມຢູ່ນີ້ ນີ້ຮອນໄດ້ກໍຄາ ມາບໍ່ໄດ້ ຊຸມບໍ່ໄດ້ເນາະ. ລົດປະກອບອັນເທິງນີ້ຊິດຶງຮອນໄດ້ຢູ່ລຸ່ມມັນຂຶ້ນເດີ. ໄປຊ່ວຍຫຍັງລະ? ນີ້ ມາ ອັນນີ້ມາຮອດບ່ອນສະໜາມຊື້ຢາງຂອງເຂົາເຈົ້າ. ຢູ່ລຸ່ມນີ້ກໍມີເຈົ້າໜຶ່ງ ຈັກເຈົ້າໜຶ່ງສອງເຈົ້າຢູ່ນີ້ ຢູ່ລຸ່ມນີ້. ຢູ່ເທິງນີ້ຈັກມີຈັກເຈົ້າເນາະ ເຂົາເຈົ້າຊື້ບໍ່ຮູ້ເດີ. ອັນນີ້ກໍບໍ່ຮູ້ຄືກັນວ່າເຂົາເຈົ້າໃຫ້ຈັກເຈົ້າແທ້. ນີ້ ແຕ່ຕອນນີ້ນີ້ເຂົາເຈົ້າປ່ຽນວິທີການແລ້ວເນາະ ເຂົາເຈົ້າເອົາຢາງລົງເທິງລົດລາກເລີຍ. ລົດລາກນີ້ສະບາຍນະ ຈຶ່ງບໍ່ໄດ້ເອົາຂຶ້ນຫຼາຍຮອບ. ຈັກໜ້ອຍນີ້ເຮົາໄປເບິ່ງທາງລົງທີ່ບໍ່ໂຄດເດີ ເທິງເດີ. ອັນນີ້ແຫຼະ ຂຶ້ນໄປ ນີ້ ອັນນີ້ເດີ ມາເບິ່ງນຳກັນອີກ. ຮອນໄດ້ອັນນີ້ ໂອ້ ບໍ່ແມ່ນຊ້າເດ້ ຮອນໄດ້ນະ. ເມື່ອກີ້ນີ້ເຮົາມາກ່ອນແລ້ວ ເຂົາເຈົ້າດຶງຮອນໄດ້ ຜ່ານຮອນໄດ້ມານີ້ ຮອນໄດ້ແຊງເລີຍເນາະ. ຕິດຕາມລອດຕະລີ. ຂອບໃຈທຸກຄົນເດີພີ່ນ້ອງ. ມາຮອດນີ້ກໍຖືວ່າໝົດເນາະ ອັນເສັ້ນທາງທີ່ວ່າ ບ່ອນທີ່ວ່າມັນໂຫດໆ ທີ່ວ່າມັນມືດໆ ອັນຕະລາຍໜ້ອຍໜຶ່ງຫັ້ນນະ. ມັນກໍຍັງມີຢູ່ດອກຈຸດໜຶ່ງຢູ່ໃນບ່ອນນີ້ເນາະ ທາງລົງ ມັນຈະຂຶ້ນພູໄປລົງ ແຕ່ທຳມະດາເນາະ ທຳມະດາ. ແລ້ວມາຮອດນີ້ກໍຖືວ່າໝົດເນາະ. ເຮົາຕ້ອງຂໍຂອບໃຈທຸກຄົນທີ່ວ່າຕິດຕາມຊົມມານຳກັນ ແຕ່ຕົ້ນຈົນຈົບ.